ດເລືອກຕັ້ງທີ 13 ແຂວງສະຫວັນນະເຂດ ມີຈຳນວນຜູ້ສະໝັກ 28 ທ່ານ, ເລືອກເອົາ 21 ທ່ານ. ໜຶ່ງ ທ່ານ ປອ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9. ສອງ ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະພັກແຂວງສະຫວັນນະເຂດ. ສາມ ທ່ານ ໂພໄຊ ໄຂຄຳພິທູນ ກຳມະການສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ. ສີ່ ທ່ານ ໄຊລືຊາ ອິນສີຊຽງໃໝ່ ກຳມະການປະຈຳພັກກະຊວງ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ຫ້າ ທ່ານ ແສນສັກ ສຸລິສັກ ກຳມະການປະຈຳພັກແຂວງ. ຫົກ ທ່ານ ພອນສານ ວິໄລເມັງ ກຳມະການຄະນະພັກ, ຮອງປະທານສູນກາງສະຫະພັນກຳມະບານລາວ, ສະມາຊິກສະພາແຫ່ງຊາດຊຸດທີ 9. ເຈັດ ທ່ານ ປະລິນຍາເອກ ອາຄົມ ປະເສີດ ຄະນະປະຈຳຄະນະພັກຮາກຖານ, ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ. ແປດ ທ່ານ ແສນສັກ ພົມວົງສາ ກຳມະການປະຈຳພັກແຂວງ, ປະທານຄະນະກວດກາພັກລັດແຂວງ. ເກົ້າ ທ່ານ ສາລີ ວິນລະວັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ. 10 ທ່ານ ພູລຳພອນ ສີຫາວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ. 11 ທ່ານ ສີສະຫວາດ ເພັງທະລັງສີ ກຳມະການພັກແຂວງ. 12 ທ່ານ ໄຊຍະເດດ ຜຸຍຍະວົງ ກຳມະການພັກແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. 13 ທ່ານ ດຣ. ຈັນທະລາ ພາມີສິດ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ. 14 ທ່ານ ຄຳຜອງ ສົມວິຈິດ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ. 15 ທ່ານ ນາງ ມາໄລທອງ ທຳມະຕິກາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ. 16 ທ່ານ ສຸນັນທາ ຈຸນລະມະນີ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. 17 ທ່ານ ນາງ ບົວສະຫວັນ ລຸຍບົວທອງ ກຳມະການພັກແຂວງ, ຫົວໜ້າພະແນກການເງິນແຂວງ. 18 ທ່ານ ໄຊປັນຍາ ພົມວິຫານ ຮອງເລຂາໜ່ວຍພັກ, ຮອງຫົວໜ້າກົມເລຂານຸການສະພາແຫ່ງຊາດ. 19 ທ່ານ ສົມບຸນ ສີຫານາດ ເລຂາໜ່ວຍພັກ, ຫົວໜ້າກົມເສດຖະກິດ ກະຊວງການຕ່າງປະເທດ. 20 ທ່ານ ບຸນຍົງ ພົນເສນາ ກຳມະການໜ່ວຍພັກຮາກຖານ, ຫົວໜ້າກົມກຳມາທິການກົດໝາຍສະພາແຫ່ງຊາດ. 21 ທ່ານ ນາງ ຫົງຄຳ ໄຊຍະຄົມ ຮອງປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. 22 ທ່ານ ຫົງຄຳ ສຸວັນນະວົງ ປະທານບໍລິສັດທີວີລາວ, ທີ່ປຶກສາສະມາຄົມນັກທຸລະກິດໜຸ່ມແຫ່ງຊາດລາວ, ສະມາຊິກສະພາແຫ່ງຊາດຊຸດທີ 9. 23 ທ່ານ ນາງ ສຸກມາລາ ຈັນທະວົງ ເລຂາໜ່ວຍພັກ, ຫົວໜ້າພະແນກຍຸຕິທຳແຂວງ. 24 ທ່ານ ນາງ ບໍ່ແກ້ວ ແກ້ວພາວັນ ຄະນະພັກຮາກຖານ, ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ. 25 ທ່ານ ພັນໂທ ພູມີດາວອນ ອາດສະພັນທອງ ຮອງເລຂາໜ່ວຍພັກ, ຮອງປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບ, ສະມາຊິກສະພາແຂວງຊຸດທີ 4. 26 ທ່ານ ນາງ ບັງອອນ ພິມມະສານ ເລຂາໜ່ວຍພັກຮາກຖານ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ. 27 ທ່ານ ສິດທິໄຊ ໄຊຍະວົງ ເລຂາຄະນະພັກຮາກຖານ, ອະທິການບໍດີມະຫາວິທະຍາໄລແຂວງ. 28 ທ່ານ ທະນົງຊາຍ ສຸກຄຳທັດ ເລຂາໜ່ວຍພັກຮາກຖານ, ຫົວໜ້າຄະນະຄຸ້ມຄອງເຂດເສດຖະກິດພິເສດແຂວງ.